ສຸຂະສຶກສາການລ້ຽງລູກດ້ວຍນົມແມ່. ທັນທີທີ່ເດັກເກີດມາ, ໃຫ້ເຮັດຜິວໜັງສຳຜັດຜິວໜັງໃສ່ໜ້າເອິກແມ່ໃນ 1 ຊົ່ວໂມງເຄິ່ງທຳອິດ. ເດັກທີ່ເກີດໃໝ່ຄວນໃຫ້ກິນນົມແມ່ ຫຼື ເລຍນົມຈາກຫົວນົມຂອງແມ່ໃນ 90 ນາທີຂອງເດັກເກີດໃໝ່. ການເຮັດຜິວໜັງສຳຜັດຜິວໜັງແມ່ນພື້ນຖານສຳຄັນສຳລັບເດັກເກີດໃໝ່. ມັນຊ່ວຍໃຫ້ຮ່າງກາຍຂອງທ່ານຜະລິດນົມໄດ້ຫຼາຍ ແລະ ເຮັດໃຫ້ເດັກສະຫງົບ ແລະ ມີຄວາມສຸກ. ເມື່ອໃດກໍຕາມທີ່ທ່ານພົບພໍ້ບັນຫາໃນການໃຫ້ນົມລູກ, ໃຫ້ໃຊ້ເວລາກັບການເຮັດຜິວໜັງສຳຜັດຜິວໜັງ ແລະ ໃຫ້ເດັກສາມາດເຂົ້າເຖິງເຕົ້ານົມແມ່. ເຮັດວຽກຮ່ວມກັນເພື່ອຮຽນຮູ້ການລ້ຽງລູກດ້ວຍນົມແມ່. ເດັກຫິວນົມບໍ? ເດັກຈະສະແດງໃຫ້ເຫັນວ່າພວກເຂົາຫິວນົມ ເມື່ອພວກເຂົາເລີ່ມເອົາມືເຂົ້າຫາປາກ ແລະ ດູດມື. ການໃຫ້ລູກກິນນົມແມ່ກ່ອນທີ່ເດັກຈະເລີ່ມໄຫ້ຈາກຄວາມຫິວ ແມ່ນວິທີທີ່ດີທີ່ສຸດ. ໃຫ້ນົມລູກທຸກຄັ້ງເມື່ອເດັກສະແດງອາການຫິວ, ປົກກະຕິທຸກໆ 2 ຫາ 3 ຊົ່ວໂມງ ແລະ ບາງເທື່ອທຸກໆຊົ່ວໂມງເມື່ອລູກເຕີບໃຫຍ່ໄວ. ປ່ອຍໃຫ້ເດັກກິນນົມແມ່ຕາມສັນຊາດຕະຍານ. ບໍ່ມີທ່າໃດທີ່ຜິດໃນການໃຫ້ນົມລູກ, ຂໍພຽງແຕ່ແມ່ ແລະ ລູກຮູ້ສຶກສະບາຍທັງສອງ. ການນອນເອນຫຼັງແບບນີ້ກໍສາມາດເປັນທ່າທີ່ດີໄດ້ເຊັ່ນກັນ. ບໍ່ວ່າຈະຢູ່ໃນທ່າໃດກໍຕາມ, ຫົວ ແລະ ຫຼັງຂອງເດັກຄວນຕັ້ງຊື່ໄປຫາຫົວນົມແມ່ ເພື່ອບໍ່ໃຫ້ເດັກບິດຫົວໃນການກິນນົມແມ່. ມີຫຼາຍທ່າໃນການໃຫ້ນົມລູກ. ເຫຼົ່ານີ້ແມ່ນທ່າໃຫ້ນົມລູກແບບທົ່ວໄປ, ແຕ່ບໍ່ສະເພາະແຕ່ທ່າເຫຼົ່ານີ້ເທົ່ານັ້ນໃນການໃຫ້ນົມລູກ. ຊອກຫາທ່າທີ່ເໝາະສົມສຳລັບທັງແມ່ ແລະ ລູກ. ສັງເກດເບິ່ງວ່າໃນແຕ່ລະຮູບ ຫົວ ແລະ ຫຼັງຂອງເດັກແມ່ນໃຫ້ສື່ກົງໄປຫາເຕົ້ານົມແມ່. ເດັກຄົນໃດຈະໄດ້ຮັບນົມແມ່ຫຼາຍທີ່ສຸດ? ເດັກທີ່ເປີດປາກກວ້າງຈະໄດ້ຮັບນົມແມ່ຫຼາຍກວ່າ. ເມື່ອເຕົ້ານົມເຂົ້າເຕັມປາກຂອງເດັກແລ້ວ, ແມ່ຈະຮູ້ສຶກສະບາຍຂຶ້ນ. ຖ້າແມ່ຮູ້ສຶກເຈັບຫົວນົມ, ໃຫ້ເອົາເດັກເຂົ້າໃກ້ອີກ ແລະ ເອົາເຕົ້ານົມເຂົ້າປາກເດັກໃຫ້ຫຼາຍຂຶ້ນ. ຟັງສຽງລູກກືນນົມ. ເພື່ອຊ່ວຍໃຫ້ເດັກໄດ້ຮັບນົມແມ່ຫຼາຍຂຶ້ນ ແລະ ເພື່ອຮັກສາຫົວນົມແມ່ບໍ່ໃຫ້ຮູ້ສຶກເຈັບ, ຊ່ວຍໃຫ້ເດັກດູດເຕົ້ານົມ, ບໍ່ພຽງແຕ່ຫົວນົມເຂົ້າໄປໃນປາກ. ເມື່ອຫົວນົມຊີ້ຂຶ້ນໄປຫາດັງ ແລະ ປາກຂອງເດັກເປີດກວ້າງ, ຈະຊ່ວຍໃຫ້ເດັກສາມາດດູດນົມໄດ້ດີທີ່ສຸດ ແລະ ແມ່ບໍ່ຮູ້ສຶກເຈັບ. 90 ນາທີ, 6 ເດືອນ, 2 ປີ. ເລີ່ມຕົ້ນໃຫ້ການລ້ຽງລູກດ້ວຍນົມແມ່ພາຍໃນ 90 ນາທີທຳອິດຫຼັງເກີດ. ລ້ຽງລູກດ້ວຍນົມແມ່ພຽງຢ່າງດຽວໃນຊ່ວງ 6 ເດືອນທຳອິດຫຼັງເກີດ. ເດັກບໍ່ຈຳເປັນຕ້ອງກິນນ້ຳ, ນົມຜົງ ຫຼື ອາຫານອື່ນໆ. ສືບຕໍ່ໃຫ້ເດັກກິນນົມແມ່ຈົນຮອດອາຍຸ 2 ປີ. ເລີ່ມຕົ້ນໃຫ້ນົມລູກໃນຊົ່ວໂມງເຄິ່ງທຳອິດ. ລ້ຽງລູກດ້ວຍນົມແມ່ພຽງຢ່າງດຽວໃນຊ່ວງ 6 ເດືອນທຳອິດ. ສືບຕໍ່ໃຫ້ນົມລູກຈົນຮອດອາຍຸ 2 ປີ. ຂ້ອຍມີນ້ຳນົມແລ້ວບໍ? ບໍ່ຕ້ອງກັງວົນຖ້ານົມແມ່ບໍ່ມີຫຼາຍໃນຊ່ວງ 1 ຫາ 3 ມື້ທຳອິດ. ເດັກເກີດໃໝ່ບໍ່ຈຳເປັນຕ້ອງກິນນົມຫຼາຍໃນແຕ່ລະເທື່ອ, ເພາະວ່າກະເພາະຂອງເດັກແມ່ນຍັງມີຂະໜາດນ້ອຍຫຼາຍ. ນ້ຳນົມສີເຫຼືອງຂອງແມ່ໃນ 2-3 ມື້ທຳອິດແມ່ນດີຫຼາຍຕໍ່ກະເພາະຂອງເດັກ ແລະ ສຸຂະພາບຂອງເດັກ. ມັນສາມາດຊ່ວຍປົກປ້ອງເດັກຈາກພະຍາດຕ່າງໆໄດ້. ການໃຫ້ນົມເດັກດ້ວຍນ້ຳນົມສີເຫຼືອງໃນທຸກໆ 1 ຫາ 2 ຊົ່ວໂມງ ຈະຊ່ວຍປົກປ້ອງເດັກຈາກການຕາຍໄດ້. ທ່ານຈະຮູ້ວ່າເດັກໄດ້ຮັບນົມແມ່ພຽງພໍຈາກຈຳນວນອາຈົມ ແລະ ຍ່ຽວຂອງເດັກໃນທຸກໆມື້. ໃນອາທິດທຳອິດ, ທ່ານຈະສາມາດເຫັນໄດ້ຈາກການຍ່ຽວຂອງເດັກຫຼັງຈາກກິນນົມແມ່ໃນແຕ່ລະຄັ້ງ 8 ຫາ 12 ເທື່ອຕໍ່ມື້. ສຳລັບອາຈົມຂອງເດັກຈະເພີ່ມຂຶ້ນທຸກໆມື້ສຳລັບໃນອາທິດທຳອິດ. ໃນມື້ໜຶ່ງອາດຈະມີຖ່າຍອາຈົມໜຶ່ງຄັ້ງ, ມື້ທີສອງຈະມີຖ່າຍອາຈົມສອງຄັ້ງ, ມື້ທີສາມຈະມີຖ່າຍອາຈົມສາມຄັ້ງ, ຈົນກວ່າເດັກຈະມີອາຍຸປະມານ 1 ອາທິດ ແລະ ຫຼັງຈາກນັ້ນກໍຈະມີຖ່າຍອາຈົມ 6 ເຖິງ 8 ຄັ້ງໃນທຸກໆມື້, ເຊິ່ງມີສີເຫຼືອງໃສ. ສຳລັບການບີບນ້ຳນົມແມ່ໃສ່ບ່ວງ, ໃຫ້ຈັບເຕົ້ານົມໃນລັກສະນະນີ້. ທຳອິດສັ່ນເຕົ້ານົມ ແລະ ນວດເຕົ້ານົມຄ່ອຍໆ ຍູ້ກັບຄືນເຂົ້າຫາຫົວໃຈຂອງແມ່. ຫຼັງຈາກນັ້ນໃຫ້ບີບເຕົ້ານົມຄ່ອຍໆ ເຮັດຊ້ຳຫຼັງຈາກສອງສາມເທື່ອ, ແລ້ວຈະເຫັນວ່າມີນ້ຳນົມສີເຫຼືອງ ຫຼື ນ້ຳນົມໄຫຼອອກມາ. ປ້ອນນ້ຳນົມສີເຫຼືອງໃຫ້ເດັກໂດຍໃຊ້ບ່ວງທີ່ສະອາດ, ຈອກນ້ອຍ ຫຼື ດ້ວຍເຂັມສັກຢາເບີ. ໃນເວລາທີ່ເດັກຫິວນົມແຮງ ຫຼືວ່າແມ່ເມື່ອຍແຮງໃນການໃຫ້ນົມລູກດ້ວຍຕົວເອງ, ທ່ານສາມາດໃຫ້ນົມລູກໂດຍບີບໃສ່ບ່ວງໃນສອງສາມມື້ທຳອິດຂອງເດັກຫຼັງເກີດ. ໃຫ້ຈັບບ່ວງເຂົ້າຫາຮີມປາກດ້ານລຸ່ມຂອງເດັກ ແລະ ໃຫ້ເດັກເລຍນ້ຳນົມຂຶ້ນດ້ວຍລີ້ນຂອງເດັກເອງ. ນ້ຳນົມແມ່ທຳອິດສອງຫາສາມບ່ວງ ແມ່ນພຽງພໍທີ່ຈະເຮັດໃຫ້ທ້ອງຂອງເດັກມີຄວາມສຸກ ໃນຂະນະທີ່ເດັກກຳລັງຮຽນຮູ້ທີ່ຈະກິນນົມດ້ວຍຕົວເອງໄດ້ດີ. 4 ຊົ່ວໂມງ, 4 ມື້, 4 ເດືອນ. ນ້ຳນົມແມ່ທີ່ບີບອອກມາແມ່ນສາມາດນຳໃຊ້ໄດ້ຢ່າງປອດໄພພາຍໃນ 4 ຊົ່ວໂມງໂດຍບໍ່ຕ້ອງແຊ່ເຢັນ. ສາມາດເກັບຮັກສາໄວ້ໃນຕູ້ເຢັນ ແລະ ນຳໃຊ້ໄດ້ຢ່າງປອດໄພພາຍໃນ 4 ມື້. ສາມາດເກັບຮັກສາໄວ້ໃນຊ່ອງແຊ່ແຂງ ແລະ ນຳໃຊ້ໄດ້ພາຍໃນ 4 ເດືອນ. ຈັບເຕົ້ານົມດ້ວຍມືທີ່ສະອາດຢູ່ສະເໝີ ແລະ ເກັບໄວ້ໃນພາຊະນະທີ່ສະອາດ ຫຼື ຖົງທີ່ໃໝ່. 2 ຫາ 4 ມື້ຫຼັງຈາກແມ່ເກີດລູກ, ນ້ຳນົມຂອງແມ່ຈະມີຫຼາຍຂຶ້ນ, ເຕົ້ານົມຂອງແມ່ຈະໃຫຍ່ຂຶ້ນ ແລະ ບາງຄັ້ງຈະຮູ້ສຶກອຸ່ນໆ ແລະ ແຂງໆ. ໃນເວລານີ້ໃຫ້ນົມເດັກທຸກໆ 2 ຫາ 3 ຊົ່ວໂມງ. ຖ້າເຕົ້ານົມແມ່ເຕັມເກີນໄປ, ໃຫ້ບີບນ້ຳນົມອອກຈົນກວ່າຈະອ່ອນລົງ. ເອົາຜ້າປຽກເຢັນໃສ່ເຕົ້ານົມຫຼັງຈາກໃຫ້ນົມລູກ ເພື່ອຊ່ວຍຫຼຸດອາການເຈັບ ແລະ ເຄັ່ງ ແລະ ປ້ອງກັນການໃຫ້ນົມລູກຍາກ. ເພື່ອເບິ່ງແຍງລູກໃຫ້ໄດ້ດີ, ແມ່ກໍຕ້ອງເບິ່ງແຍງຕົນເອງໃຫ້ດີເຊັ່ນກັນ. ດື່ມນ້ຳສະອາດຫຼາຍໆ, ດື່ມຈາກຈອກໃຫຍ່ທຸກຄັ້ງທີ່ໃຫ້ນົມລູກ, ກິນອາຫານທີ່ມີໂພຊະນາການ ເຊັ່ນ ໄຂ່, ຜັກ ແລະ ຊີ້ນ. ພັກຜ່ອນຢູ່ກັບລູກໃຫ້ຫຼາຍໆ ແລະ ຂໍຄວາມຊ່ວຍເຫຼືອໃນການເຮັດວຽກທີ່ທ່ານເຮັດເປັນປະຈຳ. ຖ້າທ່ານດູແລຕົວເອງດີ, ທ່ານກໍຈະສາມາດດູແລລູກຂອງທ່ານໄດ້ດີເຊັ່ນດຽວກັນ.